ສະບາຍດີທ່ານຜູ້ຊົມ, ມາພົບກັບຂ້າພະເຈົ້າ ພອນປະເສີດ ບຸດສີດາຮັກ ແລະ ລາຍການພາສາລາວມື້ລະຄຳ, ລາຍການທີ່ຈະນຳພາທຸກທ່ານມາຮູ້ເຖິງກົກເຄົ້າຂອງພາສາລາວ, ການນຳໃຊ້ໃນພາສາລາວຢ່າງຖືກຕ້ອງ. ແລະ ມື້ນີ້ຂ້າພະເຈົ້າຈະມານຳສະເໜີຄຳວ່າ ກຸ້ມ ເຊິ່ງຈະມີຄວາມໝາຍ ແລະ ການນຳໃຊ້ໃນພາສາລາວແນວໃດນັ້ນ, ເອົາເປັນວ່າເຮົາມາຮູ້ພ້ອມໆກັນ. ຄຳວ່າກຸ້ມ ເປັນຄຳວິເສດ ໝາຍເຖິງ ສັ້ນ. ຕົວຢ່າງ, ໄກ່ຫາງສັ້ນ ເອີ້ນວ່າ ໄກ່ຫາງກຸ້ມ. ຄຳວ່າກຸ້ມ ຖ້າເປັນຄຳກິລິຍາ ເຊິ່ງມີຄວາມໝາຍດັ່ງນີ້. ຄວາມໝາຍທີໜຶ່ງ ໝາຍເຖິງ ພໍລ້ຽງກັນໄດ້, ການຫາອາຫານມາໃຫ້ພໍຢູ່ພໍກິນ. ຕົວຢ່າງ, ລູກຂ້ອຍດຽວນີ້ຫາກິນກຸ້ມປາກຕົນເອງໄດ້ໝົດແລ້ວ. ຄວາມໝາຍທີສອງ ໝາຍເຖິງ ເພື່ອ. ຕົວຢ່າງ, ຄ່າເດີນທາງຄັ້ງນີ້ ຂໍໃຫ້ທຸກຄົນກຸ້ມຕົນເອງ. ນີ້ກໍຄືຄວາມໝາຍຂອງຄຳວ່າກຸ້ມ, ເຊິ່ງຄັດຈ້ອນມາຈາກວັດຈະນານຸກົມພາສາລາວ ສະບັບຮຽບຮຽງໂດຍ ທ່ານ ດອກເຕີ ທອງຄຳ ອ່ອນມະນີສອນ. ທ່ານຜູ້ຊົມ, ພາສາລາວຈະຢູ່ຄູ່ຄົນລາວໄດ້ ກໍຕໍ່ເມື່ອຄົນລາວຮູ້ຈັກນຳໃຊ້ພາສາລາວຢ່າງຖືກຕ້ອງ. ພາສາເວົ້າ ແລະ ພາສາຂຽນ ຈະບົ່ງບອກເຖິງຄວາມເປັນຊາດລາວ. ສຳລັບຕອນນີ້ ຂ້າພະເຈົ້າ ພອນປະເສີດ ບຸດສີດາຮັກ ຕ້ອງຂໍລາທຸກທ່ານໄປກ່ອນ. ສະບາຍດີ.